ສະບາຍດີ FC ທຸກໆທ່ານ. ບັນຫາເລື່ອງການບັງຄັບໃຫ້ແຕ່ງດອງເນາະ ຫຼືບັງຄັບໃຫ້ມີການຢ່າຮ້າງເນາະ ບັນຫານີ້ກະປາກົດໃຫ້ເຫັນມີຢູ່ໃນສັງຄົມບ້ານເຮົາເນາະ ໂດຍສະເພາະພໍ່ແມ່ບໍ ຍາດຕິພີ່ນ້ອງບໍເນາະ ມັກຈະກີດກັ້ນເລື່ອງການແຕ່ງດອງຂອງລູກຂອງຫຼານເນາະ ບໍ່ຢາກໃຫ້ແຕ່ງດອງກັບຜູ້ທີ່ຕົວເອງບໍ່ມັກເນາະ ຫຼືວ່າບໍ່ເໝາະສົມກັບກຽດສັກສີ ບໍ່ເໝາະສົມກັບຕະກຸນຕົວເອງເນາະ ກະແມ່ນການກີດກັ້ນ ບໍ່ໃຫ້ລູກຕົວເອງແຕ່ງ ບໍ່ໃຫ້ຫຼານຕົວເອງແຕ່ງເນາະ ຫຼືອີກບັນຫາໜຶ່ງເນາະ ພໍ່ແມ່ ຫຼືຍາດຕິພີ່ນ້ອງມັກເປັນ ເຂົາເອີ້ນວ່ານົກຕໍ່ ນົກຕໍ່. ບາງເທື່ອນີ້ຄູ່ກໍລະນີ ຄູ່ບ່າວສາວກະບໍ່ເຄີຍເຫັນກັນ ບໍ່ມັກເນາະ ແຕ່ຍ້ອນຖືກພໍ່ແມ່ ຫຼືໝູ່ຄູ່ຍາດພີ່ນ້ອງບັງຄັບເນາະ ໃຫ້ແຕ່ງດອງ ຕະຫຼອດຮອດຜູ້ທີ່ເປັນເຈົ້ານາຍເນາະ ຫຼືວ່າຜູ້ທີ່ຢູ່ໃຕ້ອິດທິພົນເນາະ ມັກບັງຄັບໃຫ້ຜູ້ທີ່ຢູ່ໃຕ້ອິດທິພົນແຕ່ງດອງ ວາງເງື່ອນໄຂເນາະ ຫຼືວ່າແຕ່ງດອງຍ້ອນເປັນໜີ້ເປັນສິນບໍ ຍ້ອນໜີ້ບຸນຄຸນບໍ ຊີ້ນະເນາະ. ເຊິ່ງວ່າບັນຫາດັ່ງກ່າວນີ້ເນາະ ແມ່ນຖືວ່າເປັນການກະທຳຜິດຕໍ່ປະມວນກົດໝາຍອາຍາເນາະ ຢູ່ໃນມາດຕາ 268 ເນາະ ເວົ້າເລື່ອງການກີດບັງຄັບໃຫ້ແຕ່ງດອງ ຫຼືບັງຄັບໃຫ້ຢ່າຮ້າງ ຫຼືວ່າກີດກັ້ນເນາະ ກີດກັ້ນການແຕ່ງດອງ ກີດກັ້ນການຢ່າຮ້າງເນາະ. ໂຕນີ້ກໍຖືວ່າເປັນບັນຫາທີ່ສະທ້ອນເຖິງຄວາມບໍ່ສະຫງົບຢູ່ໃນສັງຄົມບ້ານເຮົາເນາະ. ສະນັ້ນແລ້ວ ກົດໝາຍອາຍາເຮົາຈຶ່ງໄດ້ກຳນົດເອົາບັນຫາດັ່ງກ່າວເນາະ ເປັນມາດຕາຢູ່ ກຳນົດຢູ່ໃນກົດໝາຍເນາະ ເພິ່ນກຳນົດວ່າ ບຸກຄົນໃດເນາະ ຫາກໄດ້ບັງຄັບໃຫ້ຜູ້ຢູ່ພາຍໃຕ້ການຄຸ້ມຄອງຂອງຕົນເນາະ ໃຫ້ແຕ່ງດອງ, ຢ່າຮ້າງ ຫຼືກີດກັ້ນການແຕ່ງດອງ, ການຢ່າຮ້າງເນາະ ຈະຖືກປັບໃໝແຕ່ 2 ລ້ານກີບ ຫາ 5 ລ້ານກີບເນາະ. ໝາຍຄວາມວ່າ ບັງຄັບໃຫ້ຜູ້ຢູ່ໃຕ້ອິດທິພົນເນາະ ຈະເປັນລູກຫຼານຂອງເຮົາເນາະ ຜູ້ຢູ່ໃຕ້ການບັງຄັບບັນຊາຂອງເຮົາເນາະ ຜູ້ທີ່ຢູ່ໃຕ້ການເບິ່ງແຍງລ້ຽງດູ ການດູແລຂອງເຮົາຫັ້ນແຫຼະເນາະ ບັງຄັບໃຫ້ແຕ່ງດອງຕາມຕົນເອງຕ້ອງການເນາະ ຕາມຕົນເອງຕ້ອງການ ແຕ່ງດອງໃຫ້ກັບຄົນຕ່າງປະເທດບໍ ແຕ່ງດອງກັບເຖົ້າແກ່ມີເງິນຄຳບໍ ຫຼືນັກເລງອັນຕະພານ ຫຼືຜູ້ອື່ນໆກໍຊ່າງເນາະ ທີ່ວ່າຄູ່ບ່າວສາວບໍ່ມີຄວາມມັກ ບໍ່ມີຄວາມຮັກເນາະ ແຕ່ເກີດຈາກການແຕ່ງດອງ ຈາກການບັງຄັບເນາະ ກໍຖືວ່າຈະຖືກປັບໃໝແຕ່ 2 ລ້ານກີບ ຫາ 5 ລ້ານກີບເນາະ. ແລ້ວກໍລະນີອັນທີສອງເນາະ ບຸກຄົນໃດເນາະ ຖືວ່າຫາກໄດ້ໃຊ້ຄວາມຮຸນແຮງ ຫຼືຂົ່ມຂູ່ທາງດ້ານຈິດໃຈເນາະ ເພື່ອບັງຄັບຜູ້ທີ່ຢູ່ໃຕ້ການຄຸ້ມຄອງຂອງຕົນຫັ້ນນະເນາະ ໃຫ້ແຕ່ງດອງ ຫຼືວ່າໃຫ້ຢ່າຮ້າງ ຫຼືວ່າກີດກັ້ນການແຕ່ງດອງ ກີດກັ້ນການຢ່າຮ້າງ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 1 ປີເນາະ ຫຼືດັດສ້າງໂດຍບໍ່ຕັດອິດສະຫຼະພາບ ແລ້ວກໍຈະຖືກປັບໃໝແຕ່ 3 ລ້ານກີບຫາ 5 ລ້ານກີບເນາະ. ບັດນີ້ກໍລະນີທີສອງຫັ້ນເນາະ ມາເບິ່ງຢູ່ໃນກົດໝາຍເພິ່ນວ່າ ຖ້າວ່າການໃຊ້ຄວາມຮຸນແຮງບັງຄັບເນາະ ໃຊ້ຄວາມຮຸນແຮງບັງຄັບເນາະ ອາດຈະໃຊ້ຄຳຂູ່ເນາະ ຫຼືວ່າຄຳຫຍາບຄາຍບໍ ຄຳອີ່ຫຍັງຕ່າງໆຫັ້ນແຫຼະເນາະ ທີ່ວ່າເຖິງຂັ້ນເປັນອັນຕະລາຍຕໍ່ການດຳລົງຊີວິດຂອງເຮົາເນາະ ຄຳຂູ່ ເຮັດໃຫ້ເກີດຄວາມຢ້ານກົວເນາະ ເຮັດໃຫ້ເກີດຄວາມລະແວງເນາະ ຄັນບໍ່ແຕ່ງດອງ ບໍ່ຢ່າຮ້າງຕາມທີ່ຜູ້ອື່ນບັງຄັບຫັ້ນນະເນາະ ຈະເປັນອັນຕະລາຍເຖິງຊີວິດ ເຖິງການດຳລົງຊີວິດເນາະ ຂອງພໍ່ແມ່ ຍາດຕິພີ່ນ້ອງ ຫຼືອື່ນໆຫັ້ນເນາະ ຄືຂ້າພະເຈົ້າໄດ້ຍົກຂຶ້ນເມື່ອກີ້ຫັ້ນເນາະ ຍົກຕົວຢ່າງວ່າ ມັກຈະຜູກມັດການແຕ່ງດອງດ້ວຍໜີ້ສິນເນາະ ສົມມຸດວ່າເນາະ ໜີ້ສິນຫຼາຍ ໜີ້ສິນຫຼາຍ ບໍ່ມີຄວາມສາມາດໃຊ້ໜີ້ສິນ ຫຼືວ່າອີ່ຫຍັງຕ່າງໆນີ້ເນາະ ມັກເອົາອັນຍິງຊາຍນີ້ເດ້ເນາະ ຜູ້ບ່າວສາວໄປເປັນສິ່ງຜູກມັດ ຈະໃຫ້ແຕ່ງດອງ ຫຼືວ່າຈະໃຫ້ໄປເປັນຄົນໃຊ້ຄົນຫຍັງຫັ້ນເນາະ ອັນນີ້ກໍຖືວ່າໃຊ້ຄວາມຮຸນແຮງເດ້ ບັງຄັບນາບຂູ່ເນາະ ຫຼືກໍລະນີທີ່ວ່າບັງຄັບໃຫ້ແຕ່ງງານກັບຄົນຕ່າງປະເທດ ທັງໆທີ່ວ່າບໍ່ໄດ້ຮັກບໍ່ໄດ້ມັກເນາະ ອັນນີ້ກໍລັກສະນະວ່າເປັນການບັງຄັບໃຫ້ແຕ່ງດອງເນາະ ນີ້ກໍຈະຖືວ່າຈະຖືກ ລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 1 ປີເນາະ. ຫຼືວ່າບາງກໍລະນີນີ້ເນາະ ໝາຍຄວາມວ່າກີດກັນການແຕ່ງດອງເນາະ ທັງໆທີ່ວ່າຄູ່ບ່າວສາວມີຄວາມມັກຄວາມຮັກເນາະ ຕົກລົງປົງໃຈຈະແຕ່ງດອງເນາະ ຕົກລົງປົງໃຈຈະແຕ່ງດອງ ສ້າງຄອບຄົວ ສ້າງອະນາຄົດໄປນຳກັນ ແຕ່ວ່າພໍ່ແມ່ ຫຼືວ່າເຖົ້າແກ່ກີດກັນເນາະ ບໍ່ມັກ ບໍ່ຮັກ ບໍ່ໃຫ້ແຕ່ງເນາະ ຫາທຸກວິທີທາງເນາະ ໃຫ້ຢ່າ ໃຫ້ເຫີນຫ່າງກັນເນາະ. ມັນ ກໍລະນີນີ້ກໍຖືວ່າມີເກີດຂຶ້ນຢູ່ໃນສັງຄົມບ້ານເຮົາເລື້ອຍໆເນາະ. ບາງທ້ອງຖິ່ນ ບາງເຜົ່າເນາະ ທີ່ວ່າເປັນຄົນຈິດໃຈນ້ອຍເນາະ ຖ້າວ່າຖືກພໍ່ແມ່ກີດກັນ ບໍ່ໃຫ້ແຕ່ງດອງ ບໍ່ໃຫ້ມັກຮັກກັນ ກໍເຖິງຂັ້ນວ່າຈົບຊີວິດຕົວເອງ ໂດຍການຂ້າຕົວເອງຕາຍເນາະ ກໍມີ ຫຼືກາຍເປັນຄົນເສເພກໍມີເນາະ ໜີຈາກຄອບຄົວໄປຢູ່ບ່ອນອື່ນກໍມີເນາະ ພ້ອມກັນກິນຢາຕາຍກໍມີ ພ້ອມກັນໜີໄປຢູ່ບ່ອນອື່ນກໍມີເນາະ. ອັນນີ້ເຖິງຂັ້ນບັງຄັບເນາະ ຫຼືວ່າກີດກັນບໍ່ໃຫ້ມີການແຕ່ງດອງເນາະ ນີ້ກໍຖືວ່າເປັນການກະທຳຜິດຕໍ່ປະມວນກົດໝາຍອາຍາເນາະ. ຖືວ່າກົດໝາຍເຮົາກໍກຳນົດໃຫ້ເນາະ ທຸກຄົນມີສິດເສລີພາບ ມີອິດສະຫຼະພາບເນາະ ເລື່ອງການຕັດສິນໃຈທີ່ຈະແຕ່ງດອງ ຫຼືວ່າທີ່ຈະສ້າງຄອບຄົວນຳກັນເນາະ ໂດຍທີ່ວ່າຫຼັກການຜົວໜຶ່ງເມຍດຽວເນາະ ທີ່ວ່າກົດໝາຍເຮົາກໍໄດ້ກຳນົດເອົາໄວ້ແນວນັ້ນເນາະ. ແຕ່ວ່າມີການກີດກັນບໍ່ໃຫ້ແຕ່ງ ອັນນີ້ກໍຜິດ ຜິດຂອງປະເພນີ ຜິດຕໍ່ກົດໝາຍ ຫຼືວ່າແຕ່ງແລ້ວເນາະ ບັງຄັບໃຫ້ມີການຢ່າຮ້າງ ກໍລະນີບັງຄັບມີການຢ່າຮ້າງ ທີ່ວ່າທັງໆທີ່ວ່າເຂົາເຈົ້າມັກຮັກກັນເນາະ ນີ້ກໍຜິດຕໍ່ປະມວນກົດໝາຍຕົວນີ້ເຊັ່ນກັນເນາະ. ບັງຄັບໃຫ້ແຕ່ງດອງ ອັນນີ້ກໍຜິດຕໍ່ປະມວນກົດໝາຍເຊັ່ນດຽວກັນເນາະ. ແລ້ວກໍລະນີໜຶ່ງອີກເນາະ ຖ້າຫາກວ່າກໍລະນີບັງຄັບທີ່ວ່າເດັກອາຍຸຕ່ຳກວ່າ 18 ປີເນາະ ໃຫ້ແຕ່ງດອງ ຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 3 ປີເນາະ ແລະກໍຖືກປັບໃໝແຕ່ 4 ລ້ານກີບຫາ 15 ລ້ານກີບເນາະ. ໝາຍຄວາມວ່າ ຜູ້ທີ່ບໍ່ທັນຮອດອາຍຸ 18 ປີຫັ້ນເນາະ ບໍ່ວ່າຈະກໍລະນີໃດກໍຊ່າງ ຫຼືວ່າຈະພໍໃຈຫຼືບໍ່ພໍໃຈກໍຊ່າງ ນີ້ກໍຖືວ່າຜິດຕໍ່ປະມວນກົດໝາຍອາຍາເນາະ ຖືວ່າຍັງບໍ່ທັນບັນລຸນິຕິພາວະທາງແພ່ງເນາະ ບໍ່ທັນຮອດ 18 ປີເດ້ເນາະ ເຂົາເອີ້ນວ່າ ຫຼືເອີ້ນວ່າຢ່າງໜຶ່ງວ່າ ສຳປະຊັນຍະເນາະ ຄືທາງສັບກົດໝາຍເນາະ ຫຼືວ່າບັນລຸນິຕິພາວະ ບໍ່ທັນບັນລຸນິຕິພາວະວ່າຊັ້ນເນາະ ເວົ້າຄວາມເຂົ້າໃຈງ່າຍເນາະ ບໍ່ທັນພົ້ນອາຍຸກະສຽນທາງແພ່ງເນາະ ຖືວ່າໄປບັງຄັບໃຫ້ແຕ່ງດອງ ອັນນີ້ກໍຖືວ່າຜິດຕໍ່ປະມວນກົດໝາຍອາຍາຢູ່ໃນມາດຕາ 268 ນີ້ເນາະ. ອັນນັ້ນກ່ຽວກັບມາດຕາ 268 ເນາະ ແລ້ວກໍບັດນີ້ກ່ຽວກັບມາດຕາ 269 ເວົ້າເລື່ອງການແຕ່ງດອງກັບເດັກເນາະ ເດັກນ້ອຍນີ້ແຫຼະເນາະ ແຕ່ງດອງກັບເດັກນ້ອຍເນາະ. ຢູ່ໃນມາດຕານີ້ເພິ່ນວ່າ ບຸກຄົນໃດຫາກໄດ້ແຕ່ງດອງເນາະ ກັບເດັກທີ່ມີອາຍຸຕ່ຳກວ່າ 18 ປີ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 1 ປີ ຫຼືດັດສ້າງໂດຍບໍ່ຕັດອິດສະຫຼະພາບ ຈະຖືກປັບໃໝແຕ່ 2 ລ້ານກີບຫາ 5 ລ້ານກີບເນາະ. ແລ້ວກໍບຸກຄົນໃດຫາກໄດ້ອະນຸຍາດໃຫ້ເດັກທີ່ບໍ່ທັນອາຍຸກະສຽນ 18 ປີແຕ່ງດອງ ກໍຈະຖືກລົງໂທດໃນສະຖານດຽວກັນເນາະ. ໝາຍຄວາມວ່າບໍ່ຈຳແນກເນາະ ບໍ່ວ່າຍິງບໍ່ວ່າຊາຍ ທີ່ວ່າບໍ່ທັນຮອດ 18 ປີເນາະ ຫາກວ່າໄດ້ແຕ່ງດອງນຳກັນເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບຕາມທີ່ກົດໝາຍກຳນົດນີ້ເນາະ ກໍຄື 3 ເດືອນຫາ 1 ປີຫັ້ນເນາະ ແລ້ວປັບໃໝແຕ່ 2 ລ້ານກີບຫາ 5 ລ້ານກີບເນາະ. ສົມມຸດວ່າຜູ້ຍິງມີອາຍຸ 20 ປີ ແຕ່ວ່າຜູ້ຊາຍມີອາຍຸ 16 ປີເນາະ ອັນນີ້ກໍຈະຖືກໂທດຄືກັນເລີຍເນາະ. 17 ປີກໍຄືກັນ 17 ປີປາຍທີ່ບໍ່ທັນຮອດ 18 ປີ ກໍຈະຖືກໂທດເຊັ່ນດຽວກັນ. ຫຼືວ່າຜູ້ຊາຍ 20 ປາຍ 20 ປີ ຜູ້ຍິງ 16 ປີ 17 ປີ ທີ່ວ່າບໍ່ທັນຮອດ 18 ປີ ກໍຈະຖືກລົງໂທດເຊັ່ນດຽວກັນເນາະ. ຫຼືວ່າທັງສອງບໍ່ທັນຮອດ 18 ປີ ກໍແຮ່ງຖືກລົງໂທດເຊັ່ນດຽວກັນເນາະ. ແລ້ວກໍຜູ້ເປັນພໍ່ເປັນແມ່ ຫຼືຜູ້ທີ່ວ່າອື່ນເນາະ ທີ່ວ່າອະນຸຍາດໃຫ້ຜູ້ທີ່ອາຍຸບໍ່ຮອດ 18 ປີແຕ່ງດອງຫັ້ນນະເນາະ ຜູ້ນັ້ນກໍຈະຖືກລົງໂທດໃນສະຖານດຽວກັນເນາະ ຄືຖືກດັດສ້າງແຕ່ 3 ເດືອນຫາ 1 ປີເນາະ ແລ້ວກໍປັບໃໝແຕ່ 2 ລ້ານກີບຫາ 5 ລ້ານກີບ. ຜູ້ເປັນພໍ່ເປັນແມ່ກໍບໍ່ຕ້ອງບັງຄັບລູກເນາະ ທີ່ບໍ່ທັນເຖິງກະສຽນອາຍຸ ເຫັນວ່າຝ່າຍໃດຝ່າຍໜຶ່ງມີຄວາມມັ່ງຄັ່ງທາງດ້ານເສດຖະກິດ ລູກຍັງນ້ອຍກໍຊ່າງ ທີ່ບັງຄັບໃຫ້ລູກໄປແຕ່ງດອງກັບເຂົາເຈົ້າ ກໍບໍ່ຖືກເນາະ. ຫຼືວ່າເຫັນຄົນອື່ນລ່ຳລວຍເນາະ ບັງຄັບໃຫ້ແຕ່ງດອງກໍບໍ່ຖືກ ພໍ່ແມ່ກໍມີໂທດໃນສະຖານດຽວທີ່ວ່າ ຜູ້ບໍ່ທັນຮອດອາຍຸ 18 ປີ ໄປແຕ່ງດອງນຳກັນເນາະ ນີ້ຖືວ່າຜິດຕໍ່ປະມວນກົດໝາຍອາຍາເນາະ ຢູ່ໃນມາດຕາ 269 ວ່າເລື່ອງການແຕ່ງດອງກັບເດັກເນາະ. ຄຳວ່າເດັກ ໝາຍຄວາມວ່າຜູ້ທີ່ບໍ່ທັນຮອດອາຍຸ 18 ປີເນາະ, 18 ປີລົງມາເຂົາຍັງເອີ້ນວ່າເດັກເດີ, ເກີນ 18 ປີຂຶ້ນໄປຈຶ່ງເອີ້ນວ່າເປັນຜູ້ໃຫຍ່ເນາະ. ຖືວ່າໃນຄລິບນີ້ຖືວ່າຂໍຈົບລົງພຽງເທົ່ານີ້ເນາະ, ຂໍຂອບໃຈ.